ໂດຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງມາອອກຄລິບແທນນ້ອງລາຕີມື້ນີ້ພີ່ນ້ອງ. ພໍດີພາເພິ່ນມາກວດເນາະ ມາຄລີນິກ. ພໍດີໄຂ້ຫຼາຍມື້ແລ້ວບໍ່ເຊົາຈັກເທື່ອ ກໍເລີຍພາເພິ່ນມາກວດ. ແຕ່ຍັງບໍ່ທັນຮູ້ຜົນກວດນະ ເພິ່ນກຳລັງແທງເອົາເລືອດໄປກວດ. ຄືຊິແມ່ນຕອນສາຍໆພຸ້ນແຫຼະ ເພື່ອຜົນກວດອອກ ເຮົາກໍຊິເມືອເຮືອນກ່ອນ. ເພິ່ນກໍຊິສົ່ງບອກໃຫ້ດອກ ເພາະວ່າມີເບີກັນຢູ່. ເພາະວ່ານ້ອງລາຕີເຄີຍມາຕະຫຼອດເນາະ ຄລີນິກ ຢູ່ໃນພຸ້ນແຫຼະ ຍັງໄປສັກຢາຢູ່. ມັນກຳລັງກວດຢູ່ ຄືຊິແມ່ນໄຂ້ຂຶ້ນ. ຄູ່ມື້ນີ້ແຮ່ງມີໄຂ້ຫຼາຍຊະພີ່ນ້ອງ ໄຂ້ສາຍພັນໃໝ່ກໍອອກມາເລື້ອຍໆ. ກຳລັງກວດ ມາຢູ່ທີ່ຫຼັກ 8 ພີ່ນ້ອງເອີຍ ຕະຫຼາດຫຼັກ 8. ໃກ້ໆກັບຕະຫຼາດຫຼັກ 8 ນ້ອງລາຕີກັບບ່າວເກັ່ງເຄີຍມາຕະຫຼອດເນາະ ມາຖ່າຍຄລິບຢູ່ຕະຫຼາດ. ຫາບໍ່ໄກເຮືອນແຮງປານໃດ ເປັນຄລີນິກປະຈຳທີ່ເຄີຍມາ ໃຜໄຂ້ກໍມານີ້. ນ້ອງລາຕີມາກໍມາຕະຫຼອດ ແຕ່ນ້ອຍຈົນໃຫຍ່ເຫັນມານີ້ກໍໄດ້. ເພິ່ນມີແຕ່ມາສັກເອົາ ເພິ່ນເປັນຄົນແຄະຢາເນາະ. ມາຮອດເຮືອນລະພີ່ນ້ອງ ບາດນີ້ຢູ່ພຸ້ນກະມີແຕ່ຖ່າຍເປີດຄລິບ ແລ້ວກະບໍ່ໄດ້ເຂົ້າໄປຖ່າຍເນາະ ເພາະວ່າມັນກະເປັນ ແຕ່ວ່າເຮົາກະບໍ່ກ້າຖ່າຍຫັ້ນນະ ເຮົາບໍ່ໄດ້ຂໍເພິ່ນ. ມັນກໍເປັນສິດຂອງເພິ່ນ ເຮົາກໍເລີຍບໍ່ໄດ້ຖ່າຍ ກໍເລີຍມາຖ່າຍຢູ່ເຮືອນພີ່ນ້ອງ. ໂດຍ ສະບາຍດີ. ສະບາຍດີ. ເຈັບແຮງ ຍໍບໍ່ໄດ້ ມັນປວດ. ປວດ. ມັນອາດຈະເປັນພັງ. ເພິ່ນໃສ່ຢາໃຫ້ ເຂັມຢູ່ໃນ ເພິ່ນໃສ່ເຂັມຢາງຄ້າງໄວ້ໃຫ້ ໄວ້ເທື່ອໜ້າກໍໄປອີກ ຕອນແລງເພິ່ນນັດ ປະມານ 4 ໂມງ ເຊົ້າແລງ ເຊົ້າແລງ. ເປັນຈັ່ງໃດ ກວດແລ້ວ? ໜາວ. ໜາວ. ເພິ່ນສັກໃຫ້ຈັກເຂັມຢາ? ລາວບໍ່ໄດ້ສັກ ລາວວ່າມັນເປັນບໍ່ແຮງ ມັນເປັນນຳຄໍຊື່ໆ. ເຮົາ ລາວກວດເບິ່ງແລ້ວ ມັນບໍ່ໄດ້ເປັນໄຂ້ຫວັດໃຫຍ່ຫຍັງ ມີແຕ່ແບບມັນເຈັບຄໍ ແລ້ວມັນເຮັດໃຫ້ ກວດດັງກວດຫຍັງ. ຍັງອີກຢ່າງໜຶ່ງ ຍັງເລືອດ ຖ້າຜົນເລືອດຢູ່ ມັນຍັງກວດຢູ່ ບໍ່ເກີນຕອນບ່າຍໆ ເພນໆ ພຸ້ນລະ ເພິ່ນກໍສົ່ງມາໃຫ້ລະ. ມັນຈະເອົາເບີເພິ່ນໄວ້ເນາະ ໃຫ້ເພິ່ນສົ່ງມາໃຫ້. ໜາວບໍ່? ມີແຕ່ຕອນແລງກັບໄປອີກພີ່ນ້ອງນະ. ກິນເຂົ້າກິນນ້ຳບໍ່ໄດ້ ໄປຊື້ໝາກໄມ້ມາໃຫ້ພີ່ນ້ອງ ໝາກແອັບເປິ້ນ ໝາກອະງຸ່ນ ນີ້ເຫັນບໍ່? ມາປາດໝາກພ້າວກິນເຄືອປະແຖວນີ້ແຫຼະ. ມື້ຄືນນີ້ກະມານອນພີ້ພີ່ນ້ອງ ຕົ້ມເຂົ້າປຽກໃຫ້ເພິ່ນ ຈັກກິນໄດ້ຈັກຄຳ ແລ້ວກໍຂຶ້ນນອນ. ວ່າເຈັບຄໍກໍຕົ້ມນ້ຳໝາກນາວໃຫ້ກິນ. ຍັງເຈັບຢູ່ບໍ່ຄໍ? ເລືອດຈົນອອກ ໄອເຊົ້ານີ້ນະ ເລືອດອອກ ຈັກບໍ່ຮູ້ມັນຢູ່ໃນ ເໝືອນເລືອດໃນຄໍ ໃນຄໍ ເຮົາໄອຫຼາຍ ແບບເຮົາບໍ່ໄດ້ກິນນ້ຳກິນຫຍັງ ເຮົາມີແຕ່ໄອ ເຂົ້າກໍບໍ່ໄດ້ກິນ. ປວດເດ້ ປວດ ຄິວມັນກິນໜັກໜ້ອຍ. ຄິວນ້ຳຢາໃນມື. ກິນບໍ່ ຊິປ້ອນໃຫ້ກິນ ອັນນີ້ໄດ໋ ໃຫ້ກິນເຂົ້າໄດ້ ກິນແຕ່ໝາກໄມ້ຊະກ່ອນ. ພໍຄໍ ພໍກະເພາະບໍ່ແຫ້ງພີ່ນ້ອງ. ກິນບໍ່ ຖ້າເຂົ້າຊິຕົ້ມໃຫ້. ຄືນນີ້ຕົ້ມຖ້ວຍບັກໃຫຍ່ ຍັງກິນໄດ້ຫຼາຍບ່ວງຢູ່. ມັນເປັນເຂັມແບບເຂັມຢາງຊື່ໆ ເພິ່ນຝັງປະໄວ້ ຈັ່ງບໍ່ໄດ້ສັກຫຼາຍເທື່ອ. ແລ້ວເຮົາກໍແບບຊິຢ້ານວ່າແລ້ວກໍໄດ້ ບັດແຮງຊິເຈັບຕື່ມ ເຮົາຢ້ານ ເຮົາຈ່ອງຢູ່. ບ່ອນຊ່ວງເບົາເກັ່ງເປັນເທື່ອໜັກກໍຄ້າງໄວ້ໃນແຂນເລີຍ ແບບນີ້ແຫຼະ 3 ມື້ບໍ ເປັນໜັກ 4 ມື້ 5 ມື້ພຸ້ນແຫຼະ ແຕ່ວ່າຖອດກ່ອນບໍ່ໄຫວ ກໍຢຸດເລີຍ ແລ້ວກໍເມືອບ້ານ ມາປົວຢູ່ບ້ານ. ເຈົ້າໄດ້ໝາກອັນນີ້ໄປກິນ ປົວກໍໄປພຸ້ນໄປພີ້ ໄປຫຼາຍບ່ອນ ເບິ່ງຫຼາຍບ່ອນ ມັນບໍ່ສົ່ງບໍ່ເຊົາກໍໄປເລື້ອຍໆ. ເບິດເງິນຫຼາຍລ້ານເຕີບເທົ່ານັ້ນກະ ເປັນໝື່ນໄປ ຂະໜາດປົວໃນບ້ານເຮົາທຳມະດາ ໂຮງໝໍນ້ອຍໆ ກັບໄປກັບມາ ຂ້າໄປຂ້າມາ. ອັນນີ້ກະທຳອິດເພິ່ນກໍບໍ່ຢາກໄປພີ່ນ້ອງ ບ່າວເກັ່ງຊວນຢູ່ຄຸມື້ ເຊົ້ານີ້ກໍປຸກຊວນເອົາ ກໍວ່າຢ້ານວ່າ ຢ້ານເສຍເງິນບໍ່ ຫຼືຢ້ານເປັນຫຍັງ ຖາມເພິ່ນ ກໍວ່າຢ່າເສຍກະຊ່າງມັນ ຄະແນນຜູ້ເຈົ້າບໍ່ເປັນຫຍັງພີ່ນ້ອງ ຂໍພຽງຢູ່ດີມີແຮງ ເງິນກໍຫາໃໝ່ໄດ້. ໄປກະ ແຂນເສື້ອຂຶ້ນເຈັບ ເພິ່ນໃສ່ຢາໃຫ້ ແລ້ວກະກວດເລືອດໃຫ້ ແລ້ວກະກວດແຫຍ່ດັງແຫຍ່ຫຍັງໃຫ້ ກະຊິເບິດຢູ່ປະມານ 400,000 ກີບນີ້ແຫຼະ. ເອົາໄປສັກອີກມື້ແລງກະຊິບໍ່ແພງດອກ ເພາະວ່າເຮົາກວດເບິດແລ້ວ ແມ່ນຫຍັງກະໄດ້ ມີແຕ່ໄປໃສ່ຢາເອົາຊື່ໆ. ເພິ່ນນະເປັນຄົນແຄະຢາ ກິນຢາກະບໍ່ໄດ້ ເປັນໄຂ້ເທົ່າໃດກະບໍ່ໄດ້ກິນ. ເຈັບ ນຸ່ງຂະໜຸ່ງເສື້ອແຂນຍາວເນາະ ພໍດີ ມັນໜາວ ມີແຕ່ຫາຜ້າແພຫົ່ມມາແກ້ອອກ ມັນຈັ່ງບໍ່ຄັດແຂນ. ບໍ່ ຈັກວ່າຍາກ ເຮົາວ່າແຮງກຶ່ງນະ ເຮົາຢ້ານ ໜາວເນາະ. ໃຫ້ກິນໝາກໄມ້ແທນເຂົ້າ ກິນໄດ້ໝາກແອັບເປິ້ນ ອະງຸ່ນ ຫວານຫວາ? ຈະໄປຈອບຖ່ານບໍ່? ພໍດີ ເຊົ້ານີ້ຫັ້ນໄປຈອບຖ່ານແຕ່ເຊົ້າໆ ກາງຄືນກໍໄປພີ່ນ້ອງ ປະມານ 12 ໂມງ ອອກໄປເບິ່ງ ກໍພໍດີທາງເຂົາເອື້ອຍສາແລະເພິ່ນເບິ່ງໃຫ້ ມັນລຸ ເພິ່ນກໍອັດໃຫ້ ໄປເບິ່ງຄືນນີ້ ປະມານ 12 ໂມງຫາບ່າຍໂມງ ເພື່ອມາກໍໄປ ຕອນເຊົ້າກໍໄປແຕ່ເຊົ້າ ກໍໄປຕອນເຊົ້າກໍໃຫ້ແຕ່ເພິ່ນເບິ່ງໃຫ້ນຳແດ່ ແລ້ວໄປຕອນເຊົ້າກໍໄດ້ ຝາກກັນໄວ້ໃນຫັ້ນແຫຼະ ເພາະວ່າເຂົາມານອນຢູ່ເຮືອນ ເພິ່ນກໍວ່າເບິ່ງໃຫ້ຢູ່ ມີແຕ່ໄປຫົດນ້ຳ ແລ້ວກໍໄປຕົບໄປຫຍັງໄວ້ ກໍມັນກໍຊິບໍ່ລຸປານໃດດອກ ເພາະວ່າມັນໄໝ້ໄປຫຼາຍເຕີບແຫຼະ ຄັນແບບວ່າເຮົາເຜົາຄືນທຳອິດ ຄືນທີສອງ ມັນຊິລຸດຸແດ່ ເພາະວ່າມັນທັນໄດ້ແຈກ ທັນໄດ້ຫຍັງ ນ້ຳເຮົາກໍພວມຫົດ. ເຢັນ ຮ້ອນບໍ່? ຕິດຫົວໃຫ້ເພິ່ນ ເມື່ອຄືນນີ້ລັກຕິດ ເພິ່ນນອນຫຼັບ ຫາແກະອອກເຊົ້ານີ້ ບໍ່ໄດ້ເຈັບບໍ່ຫົວ? ທຳມະດາ ເຈັບແຕ່ຄໍ ເຈັບແຕ່ຄໍ. ໄອ ໄອເບິດຄືນ. ແມ່ນແຕ່ກິນຕົ້ມນ້ຳດຸໆຫັ້ນແຫຼະ ສົດນ້ຳນະ ຊິໄຄໄວ. ອ່ະ ຊິປ້ອນນະ ມືບໍ່? ເຫັນມືເນາະ ເຫັນມື ຫົວມື ມັນຂີ້ດິນຄ້າງ ຂີ້ເຖົ້າໄປສ້ານຂີ້ເລື່ອຍຕອນເຊົ້າ. ໄຄແດ່ ແຕ່ວ່າເຮົາໃສ່ເກືອບູດ ຊິໄຄແດ່ ທັງລຸ່ມທັງເທິງນີ້ຕິ ບໍ່ໄດ້ໃສ່ຫຍັງ ສ້ານນີ້. ນີ້ມັນເປີດກັດດູ ເອົາມາຊິກັດກິນ. ຊິກິນບໍ່? ມັນແສບປາກແຮະ. ມັນໃສ່ເງົາປາກເພິ່ນ. ເຮັດປາກບໍ່ໃສ່. ເອົາໄວ້ເດີຈັງ ເຈົ້າກໍເອົາໄປເອົາທາງນັ້ນເດ້. ເຮັດປາກບໍ່ໃສ່ເລີຍ. ຄິວຫຼືມືນະ ນີ້ ລ້າງແລ້ວເນາະ ເພິ່ນລ້າງໃຫ້ແລ້ວ. ກິນຫຍັງລະ? ກິນຫຍັງລະ? ກິນແລ້ວ. ປາມານີ້ ວ່າມີລົດຕຳ ມີສີດຳໆ ຈັ່ງໄດ້ຊິບິໃຫ້ ເອົາໃນມັນອອກກ່ອນ ອ່ະ ພໍ ຈັບເບິ່ງນີ້ແລ້ວມັນຄິວ ຢາກະເພາະ ເພິ່ນໄປຊ່ວຍໜ້າແຫຼະ ຖູຕີນຖູມືແຫຼະ ບາດແຜບປາຍຫຍັງ ເລີຍຕິດມືກິນນະ. ມັນຄືບໍ່ແຊບ. ມັນກໍແຊບສ່ຳນີ້ແຫຼະ. ບໍ່ໄດ້ມັກກິນໃດ ຂ້ອຍເປັນໄຂ້ກໍບໍ່ກິນ. ແຊບສ່ຳນີ້ແລ້ວແນວເຈົ້າ ຄໍ ບໍ່ ເພິ່ນໃຫ້ຊື້ກິນກໍເລີຍຊື້ໜ້ອຍດຽວໜຶ່ງພີ່ນ້ອງ ລວມກັນ ອັນໝາກແອັບເປິ້ນກໍສອງໜ່ວຍ ແລ້ວກໍບໍ່ເຫັນ ແຊບບໍ່? ພິ່ນວ່າໃຫ້ຊື້ໝາກໄມ້ກິນ ກໍເລີຍຊື້ລວມກັນໜ້ອຍດຽວ. ກິນເປັນໝູ່. ເພິ່ນວ່າບໍ່ໃຫ້ຢູ່ໃກ້ແມ່ເຖົ້າ ເພິ່ນວ່າຢ້ານຕິດ. ແມ່ນ. ມັນເປັນແລ້ວຜູ້ເຖົ້ານະມັນຍາກ ເພິ່ນວ່າ. ເພິ່ນນະໄປຫາເພິ່ນຕັ້ງແຕ່ນ້ອຍໆພຸ້ນລະພີ່ນ້ອງ ຕັ້ງແຕ່ຊ່ວງຍັງນ້ອຍໆ. ຈົນຈື່ເນາະ. ແມ່ນ. ຖືວ່າບໍ່ເຄີຍກິນຢາຈັກເທື່ອ ກິນບໍ່ໄດ້ ກິນມາກໍບໍ່ລົງ ຢາສັກເອົາ. ກໍເລີຍບໍ່ໄດ້ຢູ່ໃກ້ ບໍ່ໄດ້ເຂົ້າໃນເຮືອນເລີຍ ເພິ່ນກໍບໍ່ສະບາຍຄືກັນ. ແບບວ່າຄູ່ມື້ນີ້ນັ້ນ ມັນແບບໂລກພະຍາດຄູ່ມື້ນີ້ມັນກະພັດທະນາໄປວ່າລະກະໄດ້ ມັນກະເປັນສາຍພັນໃໝ່ເຂົ້າມາ ແມ່ນ ໄຂ້ກະໄດ້ ມັນກະຊິປົວ ມັນກະຊິແບບຕິດໄວກວ່າເກົ່າຫັ້ນນະ. ອັນແບບຜູ້ເຖົ້າແບບຫຍັງຕິດເປັນແຮງນະ ເພິ່ນວ່າ ເລີຍບໍ່ໃຫ້ໃກ້ກັນ. ຢ້ານເສັ້ນຜະລິດ ຢູ່ໃສ? ລາວບອກວ່າບໍ່ໃຫ້ຕຳນັ້ນຕຳນີ້. ແມ່ນຫັ້ນແຫຼະ ມີແຕ່ວາງໄວ້ທຳມະດາ. ເຮົາແບບວ່າໃສ່ໄປປະມານມື້ໜຶ່ງ ເຮົາຊິລຶ້ງເອງ. ທັງໃສ່ນ້ຳອັນນັ້ນນຳເນາະ ຢາຕ້ານເຊື້ອນຳເນາະ ລາວໃສ່ໃຫ້ເນາະ ກະປຸກສ່ຳແຂນໜ້ອຍ ນີ້ແຫຼະພີ່ນ້ອງ. ບໍ່ແຊບຄັບ. ຕ່າງກໍບໍ່ຮູ້ລົດຊາດ ກໍເປັນນັ້ນແຫຼະ. ກິນໄດ້ໄໝ? ອົດກິນເອົາ ໝໍເພິ່ນກໍບອກຢູ່ວ່າໃຫ້ອົດກິນເອົາ ເຂົ້າກໍໄດ້ ບໍ່ຢາກກໍຈຳເປັນແຫຼະ. ຕົ້ມໃຫ້ຄືນຈົນເດິກ ຕົ້ມເຂົ້າ ຕົ້ມເຕັມຖ້ວຍ ເພື່ອຈະນອນ ຖ້ວຍບັກໃຫຍ່ໜຶ່ງບໍ່ໄດ້ເຕັມ ມາກໍຈັກກິນຈັກຄຳ. ມີແຕ່ຢາກນອນ ຢາກນອນ ທຳມະດາ ນອນຫຼາຍກໍແຮງເຈັບ ນອນຫຼາຍແຮງ ໂອ້ຍ ເປັນວິນເປັນວຽນ ນັ່ງຢູ່ຈັກໜ້ອຍຈັ່ງໄປນອນ. ມັນໂລ່ງຢູ່ແບບນີ້ຄ່ະ. ເຈົ້າກໍກິນລະເຂົ້າ ຫາກິນຢູ່ ຫາກິນຢູ່ ມີຢູ່ ປາຫຍັງກໍມີ. ບໍ່ຍາກດອກ ຄົນ ໝາກພ້າວອີ່ຫຍັງນີ້ ຄົນບໍ່ສົມ ຄົນບໍ່ໄດ້ເປັນຫຍັງນີ້ບໍ່ຍາກ. ຄືຊິກິນໄດ້ຢູ່ເນາະ ໝາກພ້າວກັນເນາະ. ລາວວ່າກິນໝາກໄມ້ເນາະ ມັນກໍໝາກໄມ້ເບິດເລີຍ. ບໍ່ຮູ້ຄືກັນໝາກພ້າວ ແຕ່ເພິ່ນກໍຢາກ ຖ້າກິນໝາກພ້າວໄດ້ ມັນຫວານບໍ່ຈັກ ລາວບໍ່ໃຫ້ກິນເນາະ. ແຕ່ມັນມັນ ມັນຫຍັງ ລາວບໍ່ໄດ້ເວົ້າ. ທີ່ບ່າວເກັ່ງເລືອກໃຫ້ເພິ່ນ ອະງຸ່ນ ແອັບເປິ້ນ ເພິ່ນເລືອກ ເພາະເພິ່ນຄິດຢາກໃນປາກ ມັນກິນໄດ້. ເລືອກດູຕົວໜ່ວຍໃຫຍ່ໆ. ເດ້ ແມ່. ຖ້າເຮົາບໍ່ກິນຫຼາຍກະ ບໍ່ກິນຫຍັງກະບໍ່ໄດ້ ກະເພາະມາຕື່ມບາດນີ້ ຢ້ານມັນແສບກະເພາະມັນຫຍັງ ຍິ່ງອັນຕະລາຍ ມັນກິນຫຍັງຈັກດີ້ກະບໍ່ດີ ບໍ່ຢາກກະອົດເອົາ. ສວຍໆ ຈັກໜ້ອຍ ບ່າວເກັ່ງກໍອອກໄປນອກພຸ້ນລະພີ່ນ້ອງ ອອກໄປ ເພິ່ນກວດ ເອົາຖາດຄືເກົ່າ. ເພິ່ນກວດເລືອດອີ່ຫຍັງ ແຕ່ເພິ່ນຍັງບໍ່ທັນສົ່ງຜົນກວດມາເນາະ. ແມ່ນ. ມັນກໍໃຊ້ເວລາພີ່ນ້ອງ ດົນເຕີບ. ມັນກໍບໍ່ໄດ້ໄກຈາກເຮືອນເຮົາໄປນີ້ ກໍປະມານຫຼັກ 8 ກໍຊິບໍ່ໄກປານໃດ. ເພິ່ນສົ່ງມາທາງແອັບ ເພິ່ນກໍເລີຍໃຫ້ເຮົາມາກ່ອນ ສົ່ງມາໃຫ້ກຳລັງ ຢູ່ໂຮງໝໍ ຫຼືຢູ່ໃສໃນເມືອງໄກໆພຸ້ນ ເຮົາກໍໄດ້ຖ້າ ແລ້ວມັນໄກ ເພື່ອທ່ຽວໄປທ່ຽວມາ. ເມື່ອຍ ເພິ່ນແທກອັນນັ້ນກໍ 30 ປາຍພຸ້ນເນາະ. ບໍ່ແມ່ນໃດ໋ 30 ປາຍນະ ອັນທີ່ວ່າໄຂ້ມັນໜ້ອຍ. ອັນເມື່ອຍນະ ບໍ່ແມ່ນເປັນອັນນັ້ນພຸ້ນເບາະ ແທກໄຂ້ ແທກຕັງຊົງ. ເມື່ອຍ ເມື່ອຍນັ້ນຫຼາຍ ຕັງຊົງຂຶ້ນ ເມື່ອຍ ແລ້ວກໍຊິເປັນແບບເລືອດຈາງແດ່ ເຮົາບໍ່ໄດ້ກິນເຂົ້າກິນນ້ຳ. ເລືອດຈາງ ເມື່ອຍເພິ່ນນະ ແນວຄົນບໍ່ໄດ້ກິນເຂົ້າ ກິນເຂົ້າບໍ່ໄດ້ ຊິຕົກຢູ່ສາມມື້ສີ່ມື້ນີ້ແຫຼະ ກໍບໍ່ຢາກໄປປານໃດດອກ ກໍຄຸມໄປ ເພາະວ່າເພິ່ນແບບເປັນເທື່ອໃດກໍແບບມີແຕ່ນອນຢູ່ຊື່ໆນະ ກິນຢາທຳມະດາກໍໄຄນະ ກໍເລີຍບໍ່ໄດ້ສູ້ຊິຢາກໄປ. ຍັງກຶ່ງຢູ່ ຍັງລະແວງ ຍັງຢ້ານ. ຊິປົງໃສ່ຜັກສູງໂພດ. ແທ້ຈິງມັນກໍເປັນເຂັມອ່ອນໆ ບາງໆ ແຕ່ເຮົາຍັງບໍ່ເຄີຍ ເຮົາກໍເທື່ອແລກເດ້. ຢ້ານ ແມ່ນບໍ່? ແຕ່ເກົ່າກໍມີແຕ່ສັກກະໂພກ. ເພາະນັ້ນແຕ່ຍັງນ້ອຍນັ້ນ ຊ່ວງເຂັມເຫຼັກເນາະ ເພິ່ນແຫຼະ ເພິ່ນຍັງໃຊ້ເຂັມເຫຼັກ ທັນໄດ້ມີເຂັມຢາງ ໃຊ້ຕະຫຼອດ ແຕ່ຍັງນ້ອຍບໍ່ເກັ່ງກໍເລີຍ ໃຫຍ່ຂຶ້ນມາກໍໄຄແດ່. ຮ້ອນຢູ່. ບໍ່ເອົາອີກບໍ່ ອັນຕິດຫົວ ຊິໄປຊື້ໃຫ້. ກາງເວັນນີ້ອາກາດມັນຮ້ອນ ມັນກໍຊິທຳມະດາພີ່ນ້ອງ ມີແຕ່ກາງຄືນພຸ້ນລະ ຍາມມັນຂຶ້ນ ກາງຄືນນີ້ເພິ່ນກໍຊິຫົວຮ້ອນ ໂຕຮ້ອນນີ້. ກາງຄືນກໍລຸກມາຈົນນັບບໍ່ໄຫວ ມັນຢາກອັນນັ້ນ ອາຍເນາະ ອາຍ. ກັນຫຼາຍເຕີບເລີຍນະ. ມີແຕ່ຫາໂຖໃສ່ຖົງຢາງໄປ ຂໍອະນຸຍາດນຳພີ່ນ້ອງ ແບບເອົາໄວ້ ເຮົາບໍ່ຢາກລຸກດຸນະ ໄວ້ຖົມນ້ຳດອກນ້ຳລາຍນະ. ອັນນີ້ໄດ້ລຸກມາໄຂປະຕູພີ້ລະ ລຸກມາຫຼາຍເທື່ອບໍ່? ຫຼາຍຢູ່ແຫຼະ. ຂ້ອຍສົງໄສຂ້ອຍຫຼັບ ຂ້ອຍບໍ່ຮູ້ເມື່ອ. ເມື່ອຍແຮງບໍ່ນີ້? ທຳມະດາ. ໃຫ້ຄຸມໃຫ້ນັ່ງກ່ອນຈັກໜ້ອຍ ນອນຫຼາຍແຮງເປັນວິນເປັນເມົາຕື່ມ. ອົດກິນ. ເປັນໝໍເພິ່ນ ບໍ່ຢາກ ຊື່ໆຢູ່ອັນນັ້ນ ມັນບໍ່ຮູ້ລົດຊາດ. ມັນກະອອກ ຢາກອອກຫວານໆນີ້. ເອົາອອກເອງເຮົາກໍໄດ້ບໍ່? ບໍ່ໄດ້. ໄດ້ ໄດ້. ໄດ້ບໍ່? ແມ່ນ. ຢ້ານ. ຂ້ອຍຊຸດກ່ອນກໍເອົາອອກເອງ. ເພາະວ່າມັນເປັນໄປເຂັມນະຊື່ໆ. ຢາງ ຖ້າເຮົານອນມັນບໍ່ເຕັງບໍ່ເນາະ? ບໍ່ ມີແຕ່ປະໄວ້ທຳມະດາ. ປະແຂນໄວ້ທຳມະດາ ບໍ່ເປັນຫຍັງ. ເຮົາແບບວ່າໂຕເຮົານະ ມັນຊິບໍ່ຕິງອັດຕະໂນມັດ ເພາະວ່າມັນຮູ້ຢູ່ແລ້ວນະ ວ່າຜູ້ເຈົ້າເຈັບ ເພາະວ່າຜູ້ເຈົ້າມີເຂັມຢາໃນແຂນ ມັນຊິບໍ່ຕິງ. ມັນຊິຄຶດຢູ່. ຊຸດກ່ອນຫັ້ນກະບໍ່ແມ່ນສາມຄືນພຸ້ນຫວາ ເອົາເກັ່ງໃສ່ຄ້າງໄວ້ ຖອດເອງ ອັນນັ້ນກໍໄດ້. ຕັ້ງແຕ່ 4 ໂມງແລງພຸ້ນແຫຼະພີ່ນ້ອງ ໄປອີກເທື່ອໜຶ່ງ 4 ໂມງແລງ 4 ໂມງຫາ 4 ໂມງເຄິ່ງນີ້ແຫຼະ ເພິ່ນນັດໄວ້ ເພາະວ່າຢ້ານລົດມັນຫຼາຍ. ຄັນເຮົາຊິໄປ 5 ໂມງນີ້ບໍ່ໄດ້ ເພາະວ່າລົດເພິ່ນເລີກການ ມັນໃກ້ຕະຫຼາດໂລກພີ່ນ້ອງ ໃກ້ເຂດເສດຖະກິດເພິ່ນ ຄົນຫັ້ນນະ ຫຼາຍຮ້ອຍຫຼາຍພັນຄົນເຂົ້າໄປເຮັດວຽກ. ຂະໜາດວ່າເຮົາແບບວ່າ ແບບຍັງໜຸ່ມຍັງຫຍັງ ຂັບລົດກໍຍັງແຂງແຮງຢູ່ນະ ຍັງຍາກ ໄປນະ ລົດຫຼາຍແຮງ ໃກ້ຕອນແລງນະ ກັບ 8 ໂມງກາງຄືນ ລົດເພິ່ນພັກວຽກ ມີແຕ່ວ່າເຮົາກໍໄປກ່ອນໝູ່ເພິ່ນ ແລ້ວອົດອັນນີ້ແຫຼະ ໄປກໍໄປສັກເຊົ້າແລງ ເຊົ້າແລງເອົາ. ໃນໃຈນີ້ບໍ່ຢາກໄປຊ້ຳບໍ ໃນໃຈ ອົດໄອເອົາ. ເງິນກະຫາໃໝ່ໄດ້ດອກພີ່ນ້ອງ ກະແນວນີ້ແຫຼະ ແບບເພິ່ນຖາມວ່າເງິນເຮົາໄປໃສເບິດ ກະພໍແຕ່ເກັບເລັກໆນ້ອຍໆໄວ້ ຍາມຈຳເປັນແບບນີ້ແຫຼະພີ່ນ້ອງເອີຍ ຊື້ຢູ່ຊື້ກິນໃຊ້ໃນເຮືອນແດ່. ນອນ ຊິນອນບໍ່ບາດນີ້? ໄປນອນກໍໄປນອນ ໄປພັກຜ່ອນ ນັ່ງດົນ ພໍມີແຮງ ພໍບໍ່ວິນບໍ່ເມົາ. ໂດຍຄລິບນີ້ ບ່າວເກັ່ງກັບນ້ອງລາຕີກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມ ຝາກເປັນກຳລັງໃຈ ຝາກກົດໄລກົດແຊຄືເກົ່າພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.